ດີນທາງອອກໄປເມືອງ ເອົາເລີຍ. ຂອບໃຈເດີ. ໂດຍ ໄປ ເອົາໄປມ້ຽນ. ມັນຂາຍດີເດ້ຢູ່ຄອບຄົວ. ໂດຍ. ກາແຟ. ໄປໃສ່ ຄິດວ່າຕອນເຊົ້າມື້ນີ້ນີ້ ແອມມັນນີ້ໜ້າຈະແລ້ວຢູ່ ແອມຝາກເບື້ອງນີ້. ຕອນແລງໜ້າຈະແອມຝາກເບື້ອງນັ້ນ ສຳເລັດການແອມນີ້. ຕາມເບິ່ງນີ້ ເຮືອນອັນນີ້ສຸດທ້າຍທ້າຍສຸດນີ້ແມ່ນໃສ່ບານປະຕູ ເພາະວ່າບານປະຕູນີ້ຍັງສັ່ງຢູ່ ບໍ່ທັນໄດ້ແລ້ວເທື່ອ. ຖາມວ່າມີບໍ່ ນຳຮ້ານມີຢູ່ ແຕ່ວ່າມັນແພງຈັກໜ້ອຍ. ນຳ ວ່າຊິຖາມໜ້ອຍໜຶ່ງ ແອມຫ້ອງນ້ຳກັບມຸ້ງນີ້ ຄັນຊິໃຫ້ອ້າຍເຮັດນີ້ ອ້າຍຊິເອົານຳເທົ່າໃດ? ແອມຫ້ອງນ້ຳ ແມ່ນ ສ່ຳເກົ່າເລີຍນີ້ ສ່ຳເກົ່າເລີຍ ມີແຕ່ແອມຊື່ໆ. ອັນນ່າ ເອົາໄມ້ຫຍັງແອມ? ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ. ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລະກໍຕ່າງປະເທດ ແລະກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໄປພີ່ນ້ອງເອີຍເນາະ ມື້ນີ້ບ່າວຕູນກໍມາແຕ່ເຊົ້າໆ ພີ່ນ້ອງ ເພາະວ່າບ່າວແດງເພິ່ນໂທມາ ບອກວ່າບໍ່ມີກະແຈ 21 ເພິ່ນວ່າຢາກຈະຫັນນັອດ ນັອດອັນເສົາເຮືອນ ນັອດທີ່ໃສ່ໃນເສົາເຮືອນ ເພິ່ນວ່າບໍ່ມີ. ບ່າວຕູນກໍເລີຍໄດ້ມາແຕ່ເຊົ້າພີ່ນ້ອງເອີຍ. ທີ່ຈິງກໍບ່າວຕູນວ່າຊິອອກເມືອທ່າແຕງເລີຍ ອອກໄປບ້ານບ່າວອານົງ ເພາະວ່າມື້ນີ້ເພິ່ນ ບ່າວຕຽງເພິ່ນມາຮອດແລ້ວ ກໍໄປຖ້າຕ້ອນຮັບເພິ່ນຢູ່ເຮືອນບ່າວອານົງພຸ້ນ. ແຕ່ວ່າບ່າວແດງເພິ່ນໂທມາກ່ອນ ກໍເລີຍອອກມາທາງນີ້ກ່ອນ. ກະເທີນໄດ້ມາກໍຊິອັບເດດເລີຍ ຕອນເຊົ້ານີ້ເພິ່ນໄດ້ເຮັດຫຍັງແດ່ພີ່ນ້ອງເນາະ. ໄປ ກະແຈ 21 ພີ່ນ້ອງເອີຍ. ເອົາໄປໃຫ້ກະແຈກ່ອນ ແລ້ວຈະໄປຫານ້ອງກະເດີຍຈັກໜ້ອຍພີ່ນ້ອງເນາະ. ໄປ. ບໍ່ມີເດ້ກະແຈ 21 ເດ້ ບໍ່ມີກະແຈ 21 22 22 ກໍໄດ້ເນາະ ລອງເບິ່ງ ກໍໄດ້ຢູ່. ໂອເຄ ໄດ້ບໍ່? ອໍ ໃສ່ນັອດ ບໍ່ໃສ່ນັອດເບື້ອງນີ້ນີ້ ເບື້ອງນັ້ນແອມບໍ່ໄດ້ ເພິ່ນວ່າ. ອໍ ມັນບໍ່ສອດເດ້ຫັ້ນ ນີ້ສອດໜ້ອຍດຽວ. ໂອ້ ຖືກເຊີຍເນາະ. ພຸ້ນ ກັບໄປເອົາຢູ່ບ້ານພຸ້ນເດ້. ຊອກຢູ່ນີ້ບໍ່ເຫັນ ຢູ່ນຳຮ້ານພໍ່ເປົ້າ. ຮຽບຮ້ອຍ. ເຈັບບໍ່? ເຈັບຢູ່. ໄດ້ແລ້ວ ສ່ຳນັ້ນເຈັບແລ້ວ. ແຕ່ຄັນຢາກຕອກກໍຕອກ. ບໍ່ໄດ້ເຈາະຊ້ຳເນາະ ເຈາະໜ້ອຍໜຶ່ງ. ໄດ້ແລ້ວສ່ຳນີ້. ເບິດແລ້ວບໍ່ ບ່ອນທີ່ຫັ້ນ? ຝາກເລີຍເດີ ກະແຈເດີ. ມັນແຕ່ບ່ອນດຽວນີ້ບໍ່ຫັ້ນ? ຍັງ. ເອີ ຝາກເລີຍຊັ້ນ. ຍັງຄາເນາະ. ບໍ່ເອົາລົງ. ທີ່ຈິງກະຢູ່ນີ້ກະມີຂາຍຢູ່ ແຕ່ວ່າບ່າວນົງມາຊື່ໆ ກະເລີຍບໍ່ໄດ້ອັນນັ້ນ. ໂອ້ ປັບປ່ຽນເນາະ. ບ້ານເຮົານີ້. ສະບາຍດີເດີແດງເດີ. ໂດຍ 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 ສະບາຍດີ. ຕິດລູກຕິ່ງເລີຍມື້ນີ້ພີ່ນ້ອງເອີຍ. ມັນບໍ່ຄານີ້ບໍ່? ຄາ ມາກອອກ. ມັນງາມຊ່າງ ມາກອອກແລ້ວ. ມາກອອກເລີຍ ເຮືອນນ້ອງກະເດີຍ ເຮືອນເກົ່ານີ້. ມາກອອກເລີຍ ເພາະວ່າມັນໃສ່ລູກຕິ່ງມັນຕ້ອງຄາຢູ່ແລ້ວ. ເພິ່ນຢາກມ້າງແຕ່ຫຶງ. ແມ່ນ. ຄັນພໍນີ້ໃສ່ສ່ຳໜ້າແປ້ນໄດ້ເລີຍ ອ້າຍແດງ. ຄືຊິພໍຢູ່. ແຕ່ວ່າລູກຕິ່ງຮອບນີ້ງາມເນາະ. ເຮົາໄປເອົາຕອນນັ້ນເລີຍ ໂອ້ຍ ທາງນອກນີ້ງາມ ທາງໃນນີ້ບ້ຽວໝົດ. ເອີ ນີ້ງາມຢູ່. ເອົາຄົນລະຮ້ານເລີຍ. ຄົນລະຮ້ານຫວາ? ເປັນວ່າຮ້ານເກົ່າ. ເກົ່າ. ບໍ່ໄດ້ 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 ຮ້ານເກົ່າ ໄປຕົວະບໍ່ໄດ້. ເອີ ຮ້ານຢູ່ຂາຍ. ໂອ້ ຢູ່ຫັ້ນ 70 ຮ້ານຢູ່ຫົວຂົວມີ 60. ໂດຍ. ມັດໜຶ່ງເນາະ. ແມ່ນ 160,000 ບໍ່ແມ່ນ 160,000 ຮ້ານ 170,000. ມັນຂາຍດີເດ້ຢູ່ຫົວຂົວ. ໂດຍ. ກະແພງ. ໄປໃສ່ ນີ້ແມ່ນຊາຍທີ່ອັນບອກນ້ອງວັນຊີເອົາມາສົ່ງມື້ເຊົ້ານີ້ນີ້ ເພາະວ່າຊາຍນ້ອງກໍເລີຍບໍ່ພໍ. ຢູ່ເຮືອນນ້ອງວັນຊີມີເຫຼືອຢູ່ ຕົວນີ້ກໍ ຕົວຢູ່ເຮືອນນ້ອງວັນຊີກໍຂໍນຳນ້ອງວັນຊີ ເພາະວ່າກໍເປັນ ຄືເອີ້ນວ່າຂອງຜູ້ໃຫຍ່ຫັ້ນແຫຼະເພິ່ນຊື້ ເພາະວ່າຕອນນັ້ນນະນ້ອງວັນຊີເພິ່ນຊື້ມາແລ້ວມັນເຫຼືອ ເພິ່ນໄດ້ຂໍນຳນ້ອງວັນຊີ ນ້ອງບອງເພິ່ນລະ. ຄິດວ່າຕອນເຊົ້າມື້ນີ້ນີ້ ແອ້ມມັນນີ້ໜ້າຈະແລ້ວຢູ່ ແອ້ມຝາກເບື້ອງນີ້ ຕອນແລງໜ້າຈະແອ້ມຝາກເບື້ອງນັ້ນສຳເລັດ. ການແອ້ມນີ້ ຕາມເບິ່ງນີ້ ເຮືອນອັນນີ້ສຸດທ້າຍທ້າຍສຸດນີ້ແມ່ນໃສ່ບານປະຕູ ເພາະວ່າບານປະຕູນີ້ຍັງສັ່ງຢູ່ ບໍ່ທັນໄດ້ແລ້ວເທື່ອ. ຖາມວ່າມີບໍ່ນຳຮ້ານ ມີຢູ່ ແຕ່ວ່າມັນແພງຈັກໜ້ອຍ. ນຳອ້າຍແດງນີ້ ນຳພີ່ນ້ອງອ້າຍແດງນີ້ບໍ່ໄດ້ແພງປານໃດ. ກໍໄດ້ລໍຖ້າ ລໍຖ້າກໍບໍ່ໄດ້ເສຍຫາຍຫຍັງພີ່ນ້ອງ ກໍເຮັດຊະລໍໄວ້ ກໍຍັງມີບ່ອນອື່ນຢູ່ທີ່ເຮັດ ຄືເຮັດປະກອບລູກຕອກລູກຕິ່ງແອ້ມຈັ່ງຊີ້ແຫຼະ. ນີ້ຄັນໄດ ຄັນໄດກໍຍັງໄດ້ເທພີ່ນ້ອງເອີຍ ບໍ່ແມ່ນເທ ໂບກ ກໍຄືສາບ ສາບກໍຄືເຮືອນນ້ອງບອງຫັ້ນນະ ສາບໃຫ້ທີມງານຊ່າງເຮົາສາບ. ປະກອບຄັນໄດຮຽບຮ້ອຍ. ພີ່ນ້ອງເອີຍ ສະບາຍດີເດີນ້າບ່າວ. ໂດຍ ສະບາຍດີ. ສະບາຍດີນ້າບ່າວຕູນ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີສະຫວັດດີສູ່ຄູ່ສູ່ຄົນເດີ. ໂດຍ ເນາະ ເຮັດຫຍັງນີ້ ເຮັດກິນເຮັດຢາກແລ້ວບໍ່? ແລ້ວ. ເຮັດແລ້ວລະ? ໂດຍ. ໄວແທ້ ຕັ້ງແຕ່ຕອນເຊົ້ານີ້ 8 ໂມງ 9 ໂມງນີ້ ໄວເນາະ. ໂດຍ. ບໍ່ທຳມະດາເນາະ. ນ້າບ່າວໄດ້ຊື້ປາທູ ເພິ່ນມີລົດໄປເອົາ ຊື້ປາທູມາໃຫ້ນ້ອງກະເດີຍເພິ່ນ ພີ່ນ້ອງເອີຍ. ເພາະວ່າໄດ້ມາແຕ່ເຊົ້າມື້ນີ້ ເພາະວ່າຊິໄດ້ເດີນທາງອອກໄປເມືອງ ເອົາເລີຍ. ຂອບໃຈເດີ. ໂດຍ ໄປ ເອົາໄປມ້ຽນ. ມາ ຈະໄດ້ເສື້ອງາມເນາະ. ໂດຍ. ນຸ່ງເສື້ອນີ້ຄັກລະບາດນີ້ ຍັງຫອມຢູ່ ປຸຍໆ ເຊື່ອຢູ່ນຳແມ່ເພິ່ນເນາະ. ໂດຍ. ໄດ້ເຊັດຫາແລ້ວບໍ່? ເຊັດແລ້ວ. ເພິ່ນໄດ້ຕອບຢູ່ບໍ່? ຕອບຢູ່. ເພິ່ນວ່າຈັ່ງໃດ? ບໍ່ໄດ້ວ່າຈັ່ງໃດ. ນ້ອງເຊັດວ່າຈັ່ງໃດ? ເອົາ ຄຳແລກ. ກະສະບາຍດີແມ່ລູກເອງເດີ. ສະບາຍດີບໍ່? ແລ້ວກະຂໍຂອບໃຈແມ່ທີ່ຊ່ວຍເຫຼືອນ້ອງຕັ້ງແຕ່ຕົ້ນຈົນຮອດເຖິງປັດຈຸບັນນີ້. ຂໍໃຫ້ແມ່ມີສຸຂະພາບຮ່າງກາຍແຂງແຮງ. ເທື່ອໜ້າຈັ່ງຊີ້ເດີ ບໍ່ໃຫ້ເອີ້ນວ່າຕົວເອງນ້ອງເດີ. ລູກ ລູກ. ຕ້ອງເອີ້ນລູກ. ບໍ່ວ່າຕອນອວຍພອນ ຕອນອວຍພອນນັ້ນ ບໍ່ໃຫ້ເອີ້ນວ່າຕົວເອງເປັນນ້ອງ ບໍ່ໃຫ້ລົງນະວ່ານ້ອງ ຕ້ອງເອີ້ນວ່າ ຄັນວ່າຜູ້ນັ້ນເປັນແມ່ ເຮົາຕ້ອງເອີ້ນວ່າເຮົາເປັນລູກ ຄັນຜູ້ນັ້ນເປັນນ້າບ່າວ ເຮົາຕ້ອງເອີ້ນວ່າເຮົາເປັນຫຼານ ຄັນຜູ້ນັ້ນເປັນອ້າຍ ເຮົາຕ້ອງເອີ້ນເຮົາເປັນນ້ອງ ແນວນັ້ນເດີ. ໂດຍ. ຕົວຢ່າງຄືຈັ່ງຊີ້ ແມ່ນະ ກໍຕົວຢ່າງວ່າຂອບອົກຂອບໃຈແມ່ ກໍແບບຊິເອີ້ນເຮົາເອງກໍເອີ້ນວ່າລູກ ຂອບໃຈຫຼາຍໆເດີແມ່ທີ່ຊ່ວຍລູກມາຕະຫຼອດ. ໂດຍ. ປະມານນັ້ນ. ລູກນັ້ນແຫຼະ. ໂດຍ. ນ້ອງແຊັດກໍລູກຄືກັນ. ດີແລ້ວຄັນຊັ້ນ ເນາະ. ເຮັດຫຍັງກິນໃຫ້ຊ່າງເພິ່ນມື້ນີ້? ຊີ້ນໝູ. ຮະ? ຊີ້ນໝູ. ໂອ້ ຮ້ອນເດ້. ໄປທາງພຸ້ນປະ ໄປລົມຢູ່ກັນຢູ່ພຸ້ນ. ຮ້ອນ ຢູ່ນີ້ ຊ່າງແດງເພິ່ນກຳລັງຕິດລູກຕິ່ງແລ້ວພີ່ນ້ອງເອີຍ. ຫຼັງຈາກຕິດລູກຕິ່ງນີ້ແລ້ວແລ້ວກະເຮັດອັນອື່ນ ເຮັດແລ້ວອັນອື່ນກະບານນຳຫຼັງເລີຍ ບານສຸດທ້າຍໝູ່. ແລ້ວກະຊິເບິ່ງງົບວ່າມີຫຼືບໍ່ ກະຊິໄດ້ຊື້ສີໃຫ້ນ້ອງກະເດີຍເພິ່ນທາເລີຍ. ນ້ອງອີ່ຫຍັງລະວ່ານີ້ ນ້ອງກິບບໍ່? ໂດຍ. ເພິ່ນໄດ້ມາຊ່ວຍວຽກນ້ອງບໍ່ມື້ນີ້? ໂດຍ. ຄືວ່າເຫັນແວບໆຢູ່ມື້ກີ້ນີ້ ເພິ່ນມາຊ່ວຍວຽກບໍ່ ຫຼືວ່າເພິ່ນມາຫຼິ້ນ? ມາຫຼິ້ນ. ມາຫຼິ້ນ? ໂດຍ. ຕົກລົງມາຫຼິ້ນຫຼືມາຊ່ວຍວຽກ? ມາຫຼິ້ນ. ຄັນເພິ່ນບໍ່ມີວຽກອີ່ຫຍັງ ບໍ່ໄດ້ເຮັດວຽກ ກະຍາມນ້ອງມີວຽກກະເອີ້ນເພິ່ນມາເຮັດນຳ. ໂດຍ. ຍາມນ້ອງມີວຽກ ແບບວ່າວຽກມັນບໍ່ທັນຫັ້ນນະ ກະເອີ້ນເພິ່ນມາເຮັດນຳ ເພິ່ນມາຊ່ອຍ ຕອນເພິ່ນບໍ່ມີວຽກ ບໍ່ມີບ່ອນໄປຊີ້. ນ້ອງກິບເພິ່ນຍັງຮຽນບໍ່? ບໍ່. ເພິ່ນອອກແລ້ວ? ໂດຍ. ອອກໂຮງຮຽນພີ່ນ້ອງເນາະ. ກໍມາຢູ່ນີ້ກໍ ຖ້າບໍ່ໄດ້ຮັບຈ້າງ ນ້ອງກໍໄດ້ກໍຊວນນ້ອງເພິ່ນໄປນຳ. ໂດຍ. ໄປນຳກັນ ໄປຮັບຈ້າງນຳວຽກ. ບ່າວຕຸນກໍບໍ່ໄດ້ອັບເດດມື້ວານນີ້ ພໍດີບ່າວນົງເພິ່ນອັບເດດພີ່ນ້ອງເນາະ. ນ້ອງເພິ່ນອາຍ ອາຍ. ນີ້ ໄດ້ໃຫ້ໃຜແດ່ລະເຄື່ອງ? ໄດ້ໃຫ້ພໍ່ແມ່ຢູ່ບໍ່? ມີຢູ່ ວ່າໃຫ້ນ້ອງຊາຍ ແລ້ວກໍ ໃຫ້ເບິດເລີຍ ໃຫ້ ຄົນໃນບ້ານ. ແນວເຂົາມາຂໍແລ້ວເຮົາກໍໃຫ້ເຂົາເລີຍ. ເພິ່ນມາຂໍບໍ່? ໂດຍ. ຜູ້ທີ່ມາຂໍຫັ້ນ ເຂົາພໍມີຢູ່ບໍ່ ຫຼືວ່າບໍ່ມີ? ບໍ່ມີ. ຖາມ ຜູ້ໃດມາຂໍນີ້ຖາມເດີວ່າ ເຈົ້າຊິນຸ່ງໄປເຮັດວຽກ ຫຼືເຈົ້າຊິນຸ່ງແບບວ່າຢູ່ເຮືອນຢູ່ຊານ? ເພິ່ນນະຊິໃສ່ຢູ່ເຮືອນ ນຸ່ງຢູ່ເຮືອນ. ຄັນຢູ່ເຮືອນນີ້ໃຫ້ ອັນນີ້ບອກຕົງໆເລີຍ ອັນນີ້ສຳລັບບ່າວຕູນເດີ. ເຄີຍເດ້ ແຕ່ກີ້ນີ້ເຄີຍມີເຄື່ອງນຳບ່າວຕູນ ກໍຄືເຄື່ອງນຳ ບໍ່ແມ່ນນຳບ່າວຕູນດອກ ເຄື່ອງນຳບ່າວເຈັບ. ພໍດີມີຄົນຢູ່ໃນບ້ານເພິ່ນຂໍ ວ່າຂໍແດ່ນະ ຈັກໂຕໜຶ່ງສອງໂຕ ບໍ່ມີເຄື່ອງໄປເຮັດວຽກ. ພໍດີບ່າວຕູນຮູ້ສຶກວ່າ ເຮົາຢາກໄປຊ່ວຍເຫຼືອທາງອື່ນ ທາງທີ່ເຂົາບໍ່ມີອີ່ຫຼີຫັ້ນນະ. ທາງເຮົານີ້ນຸ່ງໄປເຮັດວຽກ ທາງອື່ນນີ້ນຸ່ງຢູ່ເຮືອນໄດ້ເຄື່ອງສ່ຳນີ້ຫັ້ນນະ. ເພາະສະນັ້ນນ້ອງກໍຄືກັນ ຖ້າຜູ້ໃດມາຂໍນຸ່ງແລ້ວນຸ່ງໄປເຮັດວຽກ ບໍ່ຕ້ອງໃຫ້ເດີ ຕົງໆເລີຍນີ້. ໂດຍ. ບໍ່ຕ້ອງໃຫ້ ຄັນນຸ່ງໄປເຮັດວຽກ ສະແດງວ່າຄົນນັ້ນເຂົາມີ ເຂົາມີແລ້ວ ແຕ່ເຂົາບໍ່ຢາກຊື້. ຄັນຜູ້ໃດແບບຂໍແບບວ່າ ແບບຍ້ອນເຂົາບໍ່ມີ ຈຶ່ງມາຂໍ ຢາກນຸ່ງແບບວ່າຢາກເຮັດ ຢາກນຸ່ງຢູ່ເຮືອນຢູ່ຊານຈັ່ງຊີ້ກໍໃຫ້. ເພາະວ່າຊົງເສື້ອ ບໍ່ແມ່ນຊົງເສື້ອເຮັດວຽກເດ້ ຊົງເສື້ອຢູ່ເຮືອນຢູ່ຊານເດ້. ໂດຍ. ແລ້ວກໍໃຫ້ ຄັນໝູ່ມາຂໍ ຄັນມີຫຼາຍໂຕ ໃຫ້ພໍ່ແມ່ ກ່ອນອື່ນໝົດກໍຕ້ອງໃຫ້ພໍ່ແມ່ໃຫ້ຄົບກ່ອນ ໃຫ້ພໍ່ໃຫ້ແມ່ ໃຫ້ນ້ອງໃຫ້ນຸ່ງຢູ່ເຮືອນນີ້ ຄົນລະໂຕສອງໂຕ. ທີ່ເຫຼືອ ຖ້າຢາກໃຫ້ຄົນອື່ນກໍໃຫ້ ບາດນີ້. ໂດຍ. ເພາະວ່າຈຸດປະສົງຂອງຜູ້ໃຫຍ່ເພິ່ນແບບນັ້ນ ຢາກໃຫ້ນ້ອງກະເດີຍນີ້ມີເຄື່ອງນຸ່ງຫຼາຍໆ ບໍ່ຢາກໃຫ້ນຸ່ງແຕ່ໂຕເກົ່າໂຕເກົ່າ. ຢາກໃຫ້ມີເຄື່ອງນຸ່ງຫຼາຍໆ ແລ້ວກໍປ່ຽນນຸ່ງ. ບໍ່ແມ່ນວ່າມື້ໜຶ່ງປ່ຽນສີ່ຫ້າເທື່ອ ບໍ່ແມ່ນເດ້ ຢ່າງໜ້ອຍກໍມື້ລະເທື່ອ ມື້ລະໂຕ ຈັ່ງຊີ້. ໃບນຸ່ງແບບໂຕນັ້ນເລີຍ. ເພິ່ນເຫັນ ເພິ່ນກໍອີ່ຕົນ. ທີ່ຈິງນີ້ຄັນຄ່າຝາກຄັນບໍ່ແພງນີ້ ແມ່ເພິ່ນຝາກມາຫຼາຍຢູ່ ແຕ່ຄ່າຝາກມັນແພງ ເພິ່ນກໍເລີຍຝາກມາແຕ່ສ່ຳນັ້ນ. ແລ້ວກໍມີຄອມເມັນໜຶ່ງ ພີ່ນ້ອງເອີຍ ເມັນວ່າ ທາງເກັດນີ້ຖືກ ເຂົາເອີ້ນວ່າຖືກແກະແລ້ວ ມັນລັກສະນະເຮົາເອົາໄປຈົກແລ້ວເຄື່ອງ ໂຕນີ້ມັນບໍ່ມີເດີພີ່ນ້ອງເອີຍ. ທີ່ບ່າວຕູນແຈ້ງຫັ້ນ ບ່າວຕູນເຄີຍຮັບເຄື່ອງສາມສີ່ເທື່ອແລ້ວ ປົກກະຕິເລີຍ ໂຕຖືກແກະ ເຄື່ອງຖືກແກະນີ້ ແກັດຖືກແກະນະ ປົກກະຕິ ເພາະວ່າຫຍັງ ເພິ່ນແກະຕອນຂ້າມແດນ ຕອນຂ້າມຢູ່ແດນນະ ຊາຍແດນລາວ ໂດຍ ລາວໄທ ລາວໄທນະ. ແນ່ນອນລະ ພະນັກງານຕ້ອງແກະເບິ່ງວ່າຢູ່ໃນມີຫຍັງແດ່ນະ ເພິ່ນຕ້ອງແກະເບິ່ງນະ. ໃນເມື່ອເພິ່ນແກະປຸບ ເພິ່ນບໍ່ໄດ້ຕິດສະໜິດຄືດັ່ງທີ່ຜູ້ໃຫຍ່ເພິ່ນຝາກມາໃຫ້ ເພິ່ນບໍ່ໄດ້ຕິດ ເພິ່ນແກະແລ້ວແກະແລ້ວປະຈັ່ງຊັ້ນເລີຍ. ປະມານສາມເທື່ອແລ້ວ ບ່າວຕູນໄດ້ຮັບເຄື່ອງນຳຜູ້ໃຫຍ່ເພິ່ນຝາກມາແຕ່ໄທ ເຄື່ອງແບບນັ້ນໝົດ. ແຕ່ຕອນແລກຕະກີ້ກໍຄິດຢູ່ວ່າ ເອີ ເຄື່ອງຖືກແກະນີ້ ຜູ້ໃຫຍ່ຊິບໍ່ວ່າບໍ່ ຊິບໍ່ວ່າເຮົາເປັນຄົນແກະເບິ່ງບໍ່ ຈັ່ງຊີ້. ກໍໄດ້ຖາມແມ່ຢູ່ມື້ຄືນນີ້ວ່າ ແມ່ຝາກເຄື່ອງຈັກໂຕ? ເພິ່ນກໍວ່າເພິ່ນບໍ່ຈື່ວ່າໄດ້ຈັກໂຕ ເພິ່ນບໍ່ຈື່. ແຕ່ວ່າທາງນ້ອງກະເດີຍກັບນ້ອງບອງນັບວານນີ້ກໍເທົ່າໃດ 74 ໂຕເນາະ. ໂດຍ. 74 ໂຕ. ໄປ ພີ່ນ້ອງເພິ່ນ ຫ້ອງນ້ຳນີ້ ຊິຖາມແມ່ແດງເພິ່ນວ່າ ຊິຖາມແມ່ແດງວ່າເພິ່ນຊິເຮັດບໍ່ ຫຼືເພິ່ນຊິເອົາເທົ່າໃດ ຫ້ອງນ້ຳນີ້. ແຕ່ວ່າຕອນນີ້ເພິ່ນຍັງຄາວຽກຢູ່ ດຽວເພິ່ນແລ້ວວຽກກ່ອນ ມື້ອື່ນມື້ຮືຍັງຖາມກໍໄດ້ ພີ່ນ້ອງເອີຍ. ອ້າຍແດງເພິ່ນບໍ່ໄດ້ໄປໃສດອກ. ຫຼັງຈາກແລ້ວ ແລ້ວກະເພິ່ນເຮັດຕຽງຕອກອີ່ຫຍັງ ເບິ່ງເຮືອນຄົວກ່ອນພີ່ນ້ອງເອີຍ ວ່າໄປ ເຮົາໄປເບິ່ງ ຄັນເຮັດເຮືອນຄົວຊິເຮັດຢູ່ບ່ອນໃດມັນດີ. ປະມານນີ້ແຫຼະເຮືອນຄົວ 2 ແມັດ ຫຼືວ່າ 3 ແມັດພີ່ນ້ອງເອີຍ 3 ຄູນ 3 3 ຄູນ 3 ກໍສ່ຳຫ້ອງໜຶ່ງຂອງເຮືອນໃຫຍ່ນີ້ ໂຕນີ້ ໜຶ່ງ ໜຶ່ງ ສອງ ນີ້ ສ່ຳນີ້ ພໍດີງາມພີ່ນ້ອງເອີຍ ນີ້. ພໍດີງາມ. ແລ້ວຫ້ອງນ້ຳນ້ອງກະເດີຍນີ້ ກະເດີຍຢາກໄດ້ບ່ອນອາບນ້ຳຢູ່ໃສ? ຢູ່ຫ້ອງນ້ຳເລີຍບໍ່? ແນວໃດກໍໄດ້. ແນວໃດກໍໄດ້. ໂດຍ. ແຕ່ຖ້າມີເງິນກໍຢາກເຮັດ ຢາກສ້ອມແຊມໃຫ້ນ້ອງກະເດີຍສອງຫ້ອງເລີຍ. ຫ້ອງໜຶ່ງກໍຫ້ອງຂັບຖ່າຍ ຫ້ອງໜຶ່ງກໍຫ້ອງອາບນ້ຳ ແຕ່ຄັນບໍ່ມີກໍຫ້ອງດຽວເລີຍ. ບ່ອນອາບກັບບ່ອນຂັບຖ່າຍກັບບ່ອນດຽວເລີຍ ງົບຈຶ່ງບໍ່ເປືອງ. ເຮັດບ່ອນດຽວເລີຍ. ຖ້າມີເງິນກໍຢາກເຮັດສອງ ບໍ່ມີກໍເຮັດຫ້ອງດຽວ. ນີ້ ຊິມີຫຍັງກໍມີແຕ່ປັບປຸງຕົວເກົ່ານີ້ແຫຼະນີ້. ນີ້ ຄັນຊື້ບລັອກກໍປະມານຢູ່ລ້ານປາຍ ພໍຢູ່ ສ່ຳນັ້ນແຫຼະ ປະມານນັ້ນ. ເຮັດແບບຕ່ຳໆ ບໍ່ຕ້ອງເຮັດສູງຄືສ່ຳນ້ອງບອງ ເຮັດຕ່ຳໆກໍໄດ້ ເອົາສ່ຳພໍດີ ເອົາສ່ຳແບບໃຊ້ໄດ້ວ່າຊັ້ນຊະ. ໂຕນີ້ມັນກໍບໍ່ໄດ້ແລ້ວນີ້ ຜູ້ໃດຈື່ຄລິບຂອງບ່າວນົງ ບ່າວນົງກັບບ່າວຕູນແຫຼະມາແອ້ມໃຫ້ຕອນນັ້ນ ຈະ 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 ແອ້ມໃຫ້ນ້ອງກະເດີຍ. ໂອ້ຍ ຜູ້ໃດເຮັດຫ້ອງນ້ຳໃຫ້ນ້ອງກະເດີຍ? ນ້າບ່າວ. ນ້າບ່າວ. ບໍ່ນະ ຫ້ອງນ້ຳນ້ອງຜູ້ໃດເປັນຄົນຂຸດເປັນຄົນເຮັດ? ພໍ່ກັບແມ່. ພໍ່ກັບແມ່? ໂດຍ. ປາດ ພໍ່ກໍເຮັດເປັນຢູ່ເນາະຊັ້ນເນາະ. ເພິ່ນຂຸດຊື່ໆ. ເພິ່ນຂຸດ. ໂດຍ. ເພິ່ນໄດ້ໃສ່ປອກຢູ່ບໍ່? ໃສ່. ຄັນໃສ່ໂອເຄແຫຼະ ຄັນໃສ່. ມີຮົ້ວວິດບໍ່ຢູ່ໃນ? ຮົ້ວວິດ. ມີ. ພວກນ້ອງກໍໄດ້ໃຊ້ຢູ່ບໍ່ປັດຈຸບັນນີ້? ໃຊ້. ແບບນີ້ເລີຍພີ່ນ້ອງ ນ້ອງກໍໄດ້. ໂອເຄ ມີແຕ່ນອນຝັນເດີ. ໂດຍ. ນອນຝັນເອົາເລກ ນອນຝັນເອົາຫ້ອງນ້ຳວ່າຊັ້ນຊະ. ໂດຍ. ເພື່ອໃຫ້ພວກນ້າບ່າວນີ້ມີຂ່າວດີມາແຈ້ງຫັ້ນນະ ນອນຝັນເອົາ. ໂດຍ. ນີ້ ຕອນແລງນີ້ຊິໄດ້ແອ້ມທາງຂ້າງນີ້ ຕອນແລງນີ້ພີ່ນ້ອງເອີຍ. ນີ້ແອ້ມທາງຂ້າງ ແອ້ມຂ້າງແລ້ວ ແລ້ວກະຕິດລູກຕິ່ງກັນ ໜ້າຈະແລ້ວຢູ່. ມື້ນີ້ອ້າຍແດງຕິດ ບໍ່ໄດ້ດົນ ເພິ່ນຕິດປັບໆໆໆ ໄວ ເພິ່ນຕິດ ແລ້ວກະໂບກຕີນຄັນໄດ ຫຼືວ່າສາບຕີນຄັນໄດ. ບໍ່ໄດ້ດົນເລີຍເພິ່ນເຮັດ ບໍ່ໄດ້ຫຍຸ້ງບໍ່ໄດ້ຍາກ ປຸບປັບປຸບປັບເພິ່ນເຮັດ. ໂອເຄ ແຕ່ວ່າຊິກັບກ່ອນ. ໂດຍ. ຊິໄປຫາທີມງານຢູ່ເຮືອນບ່າວນົງ ວ່າມື້ນີ້ບ່າວຕຽງເພິ່ນມາຮອດແລ້ວ. ໂດຍ. ແຕ່ວ່າຈັກໜ້ອຍກະກຽມຈິດກຽມໃຈກຽມໂຕ. ບາງເທື່ອວ່າທີມງານເຮົາໄດ້ເຂົ້າມາທາງນີ້ແດ່ ກະຕ້ອງໄດ້ເຂົ້າມາຫັ້ນແຫຼະກັບບ່າວຕຽງ. ບໍ່ຕ້ອງອາຍເດີ. ໂດຍ. ຢ່າຊິອາຍເດ້. ເວລາເພິ່ນມາກໍທັກທາຍ ກໍຄືແບບທັກທາຍທີມງານ ທັກທາຍອ້າຍກັບບ່າວນົງແນວໃດກໍທັກທາຍແບບນັ້ນແຫຼະ. ໂດຍ. ບໍ່ຕ້ອງຖ້າ ບໍ່ຕ້ອງຖ້າທີມງານເຮົາໄປສະບາຍດີ ເຫັນປຸບແລ້ວກໍຍ່າງມາເລີຍ. ໂດຍ. ຖືກເຂົາຈັບກ້ອງຫຼືບໍ່ຈັບກໍສະບາຍດີກ່ອນເລີຍ. ໂດຍ. ບັດຈັບກ້ອງກໍສະບາຍດີຕ່າງຫາກອີກ. ໂດຍ. ຕອນບໍ່ຈັບກໍສະບາຍດີຕ່າງຫາກ. ອັນນີ້ມັນຄືມາລະຍາດ ມາລະຍາດໃນການທັກທາຍຜູ້ໃຫຍ່ ບໍ່ວ່າແຕ່ທີມງານອ້າຍ ຫຼືວ່າຜູ້ໃຫຍ່ທາງໃດກໍໄດ້ ແຂກຄົນເພິ່ນມາຫຼິ້ນເຮືອນຫຼິ້ນຊານ ອ້າຍດອກອ້າຍແດງອີ່ຫຍັງ ເພິ່ນມາຕອນເຊົ້າປຸບ ເຫັນຕອນເຊົ້າ ສະບາຍດີອ້າຍແດງ. ໂດຍ. ກໍໄດ້ສະບາຍດີຢູ່ບໍ່? ເພິ່ນມາຕອນເຊົ້ານີ້ ເພິ່ນມາເຮັດວຽກ ເພິ່ນມາຈອດລົດກໍ ໂດຍ. ອອກມາຕ້ອນຮັບກໍສະບາຍດີອ້າຍແດງ ສະບາຍດີອ້າຍແນງ ອ້າຍແອ ຫຍັງ ສະບາຍດີເບິດເລີຍ. ສ່ວນຫຼາຍຕອນພວກນ້າບ່າວຂຶ້ນມານີ້ ນ້ອງຊິນຳເຂົ້າຢູ່ເຮືອນຄົວ. ບໍ່ໄດ້ອອກ. ໂດຍ ໂດຍ ກໍບໍ່ຕ້ອງອາຍ ມັນແບບວ່າໃຫ້ມັນລຶ້ງ ໃຫ້ມັນຢູ່ກັບໂຕເລີຍ. ໂດຍ. ຍ. ເວລາເຮົາພໍ້ຜູ້ໃດ ເຮົາກໍມັນລຶ້ງແລ້ວເດ້. ສົມມຸດເຮົາພໍ້ຜູ້ນີ້ກໍສະບາຍດີເດີ. ກໍມັນລຶ້ງແລ້ວເດ້. ບໍ່ຕ້ອງອາຍດອກ ຄຳວ່າສະບາຍດີຊື່ໆນີ້ ບໍ່ຕ້ອງອາຍດອກ ກໍບໍ່ໄດ້ລຳບາກໃຈດອກ ເຮົາສະບາຍດີຜູ້ໃດ. ກໍມີແຕ່ຈັ່ງຊັ້ນແຫຼະ ນ້າບ່າວກໍຊິກັບກ່ອນ. ໂອເຄ ເດີນທາງປອດໄພເດີ. ເອີຍ ໄປເຮັດວຽກຂອງນ້ອງເລີຍ. ພຸ້ນ ມັນກໍໄດ້ ໂອ້ ຊິຖາມອ້າຍແດງກ່ອນ. ເອົາ ອ້າຍແດງ ຈັບກ່ອນ. ໂອ້ຍ ສະບາຍເນາະ. ບໍ່ສະບາຍ ເປັນຫວັດເຈັບຄໍ. ວ່າຊິຖາມໜ້ອຍໜຶ່ງ ແອ້ມຫ້ອງນ້ຳກັບມຸ້ງນີ້ ອ້າຍຊິ ຄັນຊິໃຫ້ອ້າຍເຮັດນີ້ ອ້າຍຊິເອົານຳເທົ່າໃດ? ແອ້ມຫ້ອງນ້ຳ ແມ່ນໆ ສ່ຳເກົ່າເລີຍນີ້ ສ່ຳເກົ່າເລີຍ ມີແຕ່ແອ້ມຊື່ໆ. ອັນນ່າ ເອົາໄມ້ຫຍັງແອ້ມ? ແປ້ນ. ເບິ່ງຕົວຈິງໂຕນີ້ ບໍ່ຮູ້ວ່າເຮົາຊິເອົາໄມ້ຫຍັງ ແປ້ນບໍ່ ຫຼືວ່າເອົາບລັອກເອົາຫຍັງ. ເອົາສອງລາຄາເລີຍຊະ. ຄັນສົມມຸດແປ້ນເທົ່າໃດ ຄັນບລັອກເທົ່າໃດ? ຄັນບລັອກກະເອົານຳລ້ານໜຶ່ງ. ຄັນບລັອກນຳລ້ານໜຶ່ງເນາະ. ແມ່ນ. ຄັນແປ້ນ? ຄັນແປ້ນກະ 600,000. 600,000 ໂອເຄ ຄັນຊັ້ນໄດ້ງານໃໝ່ແລ້ວ. ກະຍັງດົນດອກ ແລ້ວເຮືອນແລ້ວຊານນີ້ກ່ອນ. ເຈົ້າ ເຈົ້າ ເຈົ້າ. ແລ້ວເຮືອນແລ້ວຊານນີ້ກ່ອນ ແລ້ວກະຈຶ່ງເຮັດບາດນີ້. ເພາະວ່າມີຜູ້ໃຫຍ່ເພິ່ນໃຫ້ຖາມຊັ້ນດອກ. ເພິ່ນໃຫ້ຖາມວ່າ ລອງຖາມຊ່າງແດງເດີວ່າ ຄັນໃຫ້ແອ້ມ ແລ້ວກະໃຫ້ມຸງຫ້ອງນ້ຳນີ້ ເພິ່ນຊິເອົານຳເທົ່າໃດ? ພໍດີນ້ອງປະມານເລີຍເດ້ ນ້ອງ ແຕ່ວ່ານ້ອງປະມານສູງເດ້ແດງ. ນ້ອງວ່າປະມານສ່ຳລ້ານໜຶ່ງ ບໍ່ລ້ານໜຶ່ງກໍລ້ານຫ້າ ແຕ່ວ່າອ້າຍແດງ ແຕ່ວ່ານ້ອງປະມານບໍ່ຖືກ ອ້າຍແດງເອົາຖືກກວ່ານັ້ນອີກ. ເປັນຫຍັງ. ໂດຍ ໂດຍ ໂດຍ. ນ້ອງປະມານຊື່ໆ ຕົວນີ້. ໄດ້ເຮັດແລ້ວກະຕ່າງວ່າຊ່ອຍໄປນຳ. ໂດຍ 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 ເຂົ້າໃຈ ໂດຍ. ໂອເຄ ຊັ້ນແຫຼະອ້າຍ. ເຈົ້າ ເຈົ້າ. ໂດຍ. ໂອເຄ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ກະຖາມອ້າຍແດງເພິ່ນວ່າ ຊິເອົາຫ້ອງນ້ຳ ຄັນໃຫ້ເຮັດຫ້ອງນ້ຳ ເພິ່ນຊິເອົາເທົ່າໃດ? ເພິ່ນວ່າຄັນບລັອກກະລ້ານໜຶ່ງ ເພິ່ນວ່າ ຄັນແປ້ນກະ 600,000 ແຕ່ວ່າເກີນຄາດ ພີ່ນ້ອງເອີຍ. ບ່າວຕູນໄລ່ສູງ ໄລ່ສູງໄວ້ກ່ອນເລີຍ ທີ່ບ່າວຕູນລົມນຳຜູ້ໃຫຍ່ເພິ່ນ ບ່າວຕູນກະປະມານເອົາເລີຍວ່າ ຄັນບໍ່ລ້ານໜຶ່ງກະລ້ານຫ້າ ເພິ່ນຊິເອົາປະມານນັ້ນ. ແຕ່ວ່າກະນີ້ກະບໍ່ຄາດຄິດເລີຍ ອ້າຍແດງເພິ່ນຊິຕອບສ່ຳນີ້ ພີ່ນ້ອງເນາະ. ກະໂອເຄ ມີແຕ່ລໍຕິດຕາມເບິ່ງຕອນຕໍ່ໄປ ພີ່ນ້ອງເອີຍ. ຫຼັງຈາກແລ້ວເຮືອນແລ້ວຊານນີ້ລະ ຈຶ່ງຄ່ອຍວ່າກັນເລື່ອງຫ້ອງນ້ຳ ພີ່ນ້ອງເອີຍເນາະ. ກະປະມານນີ້ແຫຼະ ພີ່ນ້ອງເນາະ ສຳລັບມື້ນີ້. ນີ້ທາງນີ້ກະຕິດລູກອັນນີ້ ລູກກ້ອນ ບ່າວຕູນເອີ້ນວ່າລູກກ້ອນນີ້. ທາງນີ້ກໍຍັງແອ້ມຢູ່ ພີ່ນ້ອງ ຍັງບໍ່ແລ້ວ ຄາດວ່າມື້ນີ້ແລ້ວແຫຼະ ສຳລັບເລື່ອງນີ້ເນາະ. ຫຼັງຈາກທີ່ເຮັດປະກອບລູກຕິ່ງ ກໍມາດຳເນີນຄັນໄດຕໍ່ ອ້າຍແດງ ມາໂບກຄັນໄດ. ເອົາເລື່ອຍມາແດ່ເວີຍ ຕັດອອກ. ຕັດໝາກອອກກໍໄດ້ນະ. ເອົາອອກກໍໄດ້ ອອກ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ເນາະ. ແຕ່ວ່າກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ. ຖ້າບ່າວຕູນເຮັດຫຍັງບໍ່ຖືກບໍ່ຕ້ອງ ຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພຫຼາຍໆເດີເນາະ. ເອົາ ກະຈັ່ງໃດກໍຂໍໃຫ້ທຸກທ່ານຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ ສາທຸ. ໂອເຄ ພົບພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ ເຈີກັນໃນຄລິບຕໍ່ໄປ. ໄປແລ້ວພີ່ນ້ອງ.